ຢູ່ກິນດີກິນດີ ໄມ່ໄດ້ໄປໄຫນ. ຂໍອະນຸຍາດ ຂໍອະນຸຍາດເປີດຂ້າງໜ້າ ຂໍອະນຸຍາດເປີດ ຂໍອະນຸຍາດ ຂໍອະນຸຍາດຄັບ ຂໍອະນຸຍາດຄັບ ແກ່ແລ້ວນະ 70 ກວ່າແລ້ວ ໃຈເຢັນ ຂໍທາງນະຄັບ ຢ່າງທີ່ຜົມບອກໄປ ຄຸນຜູ້ຊົມ ໂອ້ໂຫ ນີ້ຖືວ່າເປັນງານທີ່ຄົນມາຮ່ວມເຍອະມາກນະຮະ ຜູ້ນຳສ່ວນລາຊະການທັງຫຼາຍເນ່ຍໄປຮ່ວມງານນີ້ ທຸກໆທ່ານເນາະ ຂະນະເນາະ ມື້ນີ້ມາພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ເນາະ ພີ່ນ້ອງເນາະ. ມື້ນີ້ມາພົບພໍ້ກັນອີກເທື່ອໜຶ່ງໃນໄລຟ໌ສົດເນາະ ພີ່ນ້ອງເນາະ. ມື້ນີ້ແອດມິນກໍຊິພາໄປເບິ່ງຂ່າວເລື່ອງທີ່ລາວກັບໄທເລີ່ມເຊື່ອມສະພານເນາະ ສຳເລັດເປັນສະພານມິດຕະພາບໄທລາວແຫ່ງທີ 5 ເນາະ ທີ່ສ້າງມາຫຼາຍປີແລ້ວ ແຕ່ວ່າກຳລັງມາສຳເລັດໃນການເຊື່ອມເນາະ. ຖ້າເປັນພາສາລາວເຂົາບອກວ່າເທເບຕົງ ໃນພາສາໄທກໍຄືເທຄອນກຣີດ ເນາະ ກໍມີແອດ ແອດມິນ ກໍມີ FC ເນາະ ມາຖາມວ່າ ອີຫຍັງຄອນກຣີດເປຕົງ ມັນຄືຫຍັງ? ມັນເປັນສິ່ງດຽວກັນເນາະ ພີ່ນ້ອງເນາະ. ແອດມິນກໍເລີຍມາຕອບໃນມື້ນີ້ເນາະ ໃນການເຊື່ອມສະພານເນາະ ແຫ່ງທີຫ້າຂອງໄທ ແລະ ລາວເນາະ. ແຕ່ວ່າອີກຟາກຝັ່ງໜຶ່ງເນາະ ຂອງຂະເໝນ ກໍມີການປິດ ພີ່ນ້ອງ ແລ້ວກໍມີຂ່າວວ່າ ປິດນີ້ ຝັ່ງໄທນີ້ຊິເດືອດຮ້ອນວ່າຊັ້ນ ຝັ່ງໄທນີ້ຊິເສຍການຄ້າ ຊິບໍ່ໄດ້ສົ່ງອອກອີ່ຫຍັງປະມານນີ້ ລາຍໄດ້ຊິຫຼຸດລົງເນາະ. ກໍຄືແອດມິນໄປເຫັນເພຈມະນຸດທຳເນາະ ໄດ້ໂພສເນາະ ເລື່ອງລາວເຫຼົ່ານີ້ນະ ອອກເນາະວ່າ ຖືກແລ້ວວ່າຊັ້ນ ຖ້າແມ່ນວ່າບໍ່ມີປະເທດເພື່ອນບ້ານນີ້ ປະເທດໄທເນີ້ຍຊິສົ່ງອອກຈັ່ງໃດເນາະ ທັງທີ່ວ່າປະເທດໄທນີ້ເຂົາສົ່ງອອກໄປທົ່ວໂລກເນາະ. ການຄ້າທີ່ປະເທດໄທສົ່ງອອກໄປທົ່ວໂລກນີ້ບໍ່ທຳມະດາ. Yawg Tooj Kaim khaws koob tuas daj rov qab tawm tuaj lawm ib tsoom phooj ywg sawv daws. Ua ntej nej mus saib, thov nej pab mus nias like nias share nias subscribe, los yog hais tias nej mus nias rau qhov tiv tas kom ib xeem thiab kuv wb tshooj no kom mus txog 1 lab phuv tiv tas, kom wb muaj siab ua nam thiab tso nam kom sai zog rau nej saib thiab ib tsoom phooj ywg sawv daws. Ua tsaug ntau ntau. Zoo ib tsoom niam txiv kwv tij neej tsa, tsoom hlub mos thiab tshua txhua leej txhua tus. Hnub no yog lub 6 hli ntuj, vas thib 8 2025. Hnub no muaj ib tug tij laug xa tau ib co lus tuaj txhawb dag txhawb zog txhawb siab rau tij laug Vam Yeej Lauj. Yog li ntawd ib tsoom niam txiv kwv tij neej tsa peb sawv daws sib coj mus mloog seb tus tij laug ntawm no nws hais tau li cas rau tij laug Vam Yeej na es. No tij laug Vam Yeej, kuv xav hais tias thaum koj hnov lawm lub no los tej zaum koj yuav tsis xav li cas rau kuv thiab. Tsis tas li ntawd los tus tij laug no kuj hais tias kom sawv daws pab muab share mus kom txog rau tij laug Vam Yeej thiab no na es peb sib coj los mloog es seb tus tij laug no nws hais li cas. Tom qab ntawd muaj dab tsi kuv mam ho. ມື້ນີ້ແອດມິນຊິພາ FC ໄປຊົມເຊີຍນາຍົກເນາະ ຄືອອກມາປະກາດມີຄອບຄົວພົ້ນທຸກ 31,232 ຄອບຄົວ ກໍຄື 31,232 ຄອບຄົວເນາະ ຕາມເປົ້າຕາມຄາດໝາຍ ແຕ່ວ່າລ່າສຸດນ້ຳບໍ່ມາພີ່ນ້ອງ. ຖະໜົນຫົນທາງຈະເປັນຈັ່ງໃດ? ໂອ້ ເອົາແຕ່ຊິປະກາດ ປະກາດໄປເບິດທົ່ວທີບທົ່ວແດນເນາະ. ປະເທດອື່ນເຂົາບໍ່ມີຄືລາວດອກວ່າຊິມາປະກາດພົ້ນທຸກ. ແອດມິນໄປຄົ້ນຫາມາເບິດແລ້ວ ບໍ່ມີປະເທດໃດໃນເອເຊຍນີ້ປະກາດວ່າຊິພົ້ນທຸກແນວນັ້ນແນວນີ້ ມີແຕ່ ສປປ ລາວ. ປະເທດໄທເອງແອດມິນກໍບໍ່ເຄີຍເຫັນ. ກ່ອນຊິໄປເບິ່ງຄຳປະກາດເນາະ ແອດມິນກໍຕ້ອງຂໍຝາກກົດໄລ ຫຼື ກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ຖ້າພ້ອມແລ້ວໄປເບິ່ງກັນເລີຍ. ກາບສະຫວັດດີຄັບ FC ທັງຝັ່ງໄທ ແລ້ວກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ເນາະ. ກ່ອນອື່ນກໍຕ້ອງຂໍຕົບມືຊົມເຊີຍເດີ. ເມື່ອຍຊົມເຊີຍແຫຼະ ແອດມິນນີ້ຕົບມືເກືອບທຸກຄລິບ ແຕ່ມາເບິ່ງຕົວຈິງບາດນີ້ພີ່ນ້ອງ ແອດມິນຊິພາໄປເບິ່ງຕົວຈິງ ມັນຊິເປັນຈັ່ງໃດ. ເງິນຊ່ວຍເຫຼືອຈາກຕ່າງປະເທດນີ້ ທີ່ຊ່ວຍເຂົ້າມາແບບບໍ່ຢຸດຢ່ອນຂອງປະຊາຊົນລາວໃນປີນີ້ນະ ໄດ້ປະໂຫຍດຫຍັງແດ່? ທີ່ມັນເປັນຮູບປະທຳ ໜຶ່ງ ຖະໜົນຫົນທາງ ກຽນເອົາຄົນໄປເຮັດຖະໜົນຫົນທາງ ນີ້ສິ່ງທີ່ໄດ້. ສອງ ຄ່ານ້ຳຄ່າໄຟແພງຂຶ້ນເນາະ ໄຟຟ້າລັດວົງຈອນປົກກະຕິ ນ້ຳຂຸ່ນ ນ້ຳບໍ່ມາ ນ້ຳບໍ່ໄຫຼ. ໂອ້ ເຊິ່ງເນາະ ເລື່ອງແບບນີ້ມັນເກີດຂຶ້ນຢູ່ໃນຕົວເມືອງທີ່ຄິດວ່າພົ້ນທຸກ ທີ່ປະກາດພົ້ນທຸກນີ້ແຫຼະ ມັນບໍ່ໄດ້ເກີດຢູ່ໃສດອກ. ລັດຖະບານລາວໄດ້ຮັບເງິນຊ່ວຍເຫຼືອຈາກຕ່າງປະເທດເນາະ ຢ່າງຕໍ່ເນື່ອງ ໃນຊ່ວງ 2 3 4 ເດືອນທີ່ຜ່ານມາເນາະ ຕັ້ງແຕ່ເດືອນມັງກອນເນາະ ຫາກຸມພາ 2025 ທີ່ຜ່ານມາ ມີການປະກາດໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກປະເທດ ອົງການລະຫວ່າງປະເທດເນາະ. ເປັນປະຈຳເນາະ ຈຳນວນມະຫາສານກໍວ່າໄດ້. ບໍ່ວ່າຈະເປັນເງິນຊ່ວຍເຫຼືອ 45 ລ້ານຢູໂຣ ຫຼືວ່າຢູໂຣ ຈາກສະຫະພາບຢູໂຣບ ຫຼືວ່າເອີຣົບ ເພື່ອພັດທະນາເສດຖະກິດ ແລະ ສັງຄົມ ປະມານ 12.9 ລ້ານໂດລາສະຫະລັດເນາະ. ຈາກຣັດເຊຍນີ້ກໍມີເນາະ ເພື່ອສ້ອມແປງໂຮງໝໍເນາະ ມິດຕະພາບ ໂອ້ ຫຼາຍສິບປີມານີ້ກໍຍັງກຳລັງເຄີຍໄດ້ຍິນວ່າຣັດເຊຍຊ່ອຍ ແຕ່ວ່າສະຫະລັດນີ້ຊ່ອຍມາຫຼາຍສິບລ້ານແລ້ວເນາະ ເປັນຮ້ອຍລ້ານໂດລາແລ້ວ. JICA ສຳລັບການພັດທະນາລະບົບຂົນສົ່ງໃນຫຼວງພະບາງເນາະ ແລ້ວກະມີເງິນອີກເຂົ້າມາອີກປະມານ 57 ໂດລາ ນີ້ກໍບໍ່ຮູ້ວ່າເທົ່າໃດເນາະ ເພິ່ນລາຍງານມາແບບນີ້ ຈະແມ່ນເປັນຈຳນວນເທົ່າໃດແທ້ ຈາກຍີ່ປຸ່ນນີ້ ເພື່ອສ້າງອາຄານຮຽນໂຮງຮຽນປະຖົມສົມບູນບ້ານນາຊູ ແຂວງວຽງຈັນ ແລ້ວກະລ່າສຸດນີ້ມີ 66,000 ໂດລາຈາກຍີ່ປຸ່ນອີກ ເພື່ອສ້າງສູນສຸຂະພາບ. ເປັນຕົວຢ່າງເນາະ ຄ່າວໆ ທີ່ລັດຖະບານເນາະ ເດີນສາຍເພື່ອຮັບເອົາເງິນຊ່ວຍເຫຼືອລ້າ ຊ່ວຍເຫຼືອລ້າກໍຄືຊ່ວຍເຫຼືອຊື່ໆ ຊ່ວຍເຫຼືອແບບຟຣີນະ ກໍຈະເວົ້າງ່າຍໆ ດຽວຄຳວ່າລ້າ ດຽວ FC ໄທຊິບໍ່ເຂົ້າໃຈ ຊ່ວຍເຫຼືອລ້າຄືຊ່ວຍເຫຼືອຟຣີນັ້ນແຫຼະ ໃນ 2 ເດືອນຕົ້ນປີທີ່ຜ່ານມາເນາະ ພີ່ນ້ອງເນາະ ເມື່ອເບິ່ງຈາກການຄຳນວນເງິນເຂົ້າ